ທຸກຄົນ, ມື້ນີ້ເຮົາກໍຈະມີຄວາມຮູ້ມາແບ່ງປັນເລັກນ້ອຍເນາະ ຄືການແປງຟອນພາສາອັງກິດ ແລະ ຕົວເລກເປັນ Times New Roman ໂດຍອັດຕະໂນມັດ ແລະ ໂດຍໃຫ້ພາສາລາວນັ້ນເປັນຟອນທາງການນະ ຄື ເພັດຊະລາດ ຫຼືວ່າ ໄຊເສດຖາ OT ເນາະ. ອັນທຳອິດເຮົາກໍຈະໄປ Control A ເລືອກທັງໝົດ ແລ້ວໄປທີ່ການປ່ຽນຟອນໂຕນີ້ເນາະ, ເຮົາຈະໄປກົດ Times New Roman. ເຮົາຈະສັງເກດເຫັນວ່າພາສາອັງກິດ ແລະ ຕົວເລກມັນຈະເປັນ Times New Roman ເບິດເນາະ, ແຕ່ວ່າພາສາລາວນັ້ນຈະເປັນຟອນດອກຈຳປາ ຄືຈະບໍ່ແມ່ນຟອນທີ່ເປັນທາງການ ຫຼືວ່າມັນຈະບໍ່ງາມເນາະ. ແລ້ວເຮົາຈະມາກົດ Control A ອີກເທື່ອໜຶ່ງ, ເຮົາຈະໄປ Replace ເນາະ ຄືໂຕນີ້ ໂຕນີ້ເລີຍ. ຫຼືວ່າອີກວິທີໜຶ່ງກໍຄື Control H ເຮົາຈະເຫັນໄຟລ໌ Word ເລີຍເນາະ. ເຮົາຈະມາກົດ Refine Word ເຮົາຈະມາກົດ Format ເຮົາໄປທີ່ຟອນ ຄືໂຕນີ້ເນາະ, ເຮົາຈະມາກົດທີ່ຟອນໂຕນີ້. ນີ້ເຫັນແລ້ວ ກໍຄືກົດຢູ່ນີ້ ເຮົາກໍກົດໂອເຄ. ແລ້ວເຮົາຈະສັງເກດໂຕນີ້ເນາະ ໄຟລ໌ Word ເນາະ ຄືບ່ອນນີ້ຈະເປັນດອກຈຳປາເນາະ. ແລ້ວເຮົາມາກົດມາຊ່ອງທີສອງ ເຮົາໄປ Format ອີກເທື່ອໜຶ່ງ ໄປທີ່ຟອນ ແລ້ວກໍຄົ້ນຫາ Complex Script Font ໂຕນີ້ເນາະ. ເຮົາຈະປ່ຽນເປັນໄຊເສດຖາ OT. ເຮົາຈະມາກົດໂອເຄເລີຍ. ໂຕນີ້ເຮົາຈະສັງເກດເຫັນວ່າທາງເທິງ ຄືໄຟລ໌ Word ນີ້ ຢູ່ລຸ່ມໄຟລ໌ Word ມັນຈະເປັນຟອນດອກຈຳປາເນາະ ຄື Replace with ນີ້ກໍຄື Complex Script Font ເນາະ ເປັນໄຊເສດຖາ OT. ຫຼັງຈາກນັ້ນເຮົາຈະມາກົດ Replace All ຄືໂຕນີ້ເນາະ ມັນຈະຂຶ້ນໜ້າຕ່າງໂຕນີ້ຂຶ້ນມາ ເຮົາຈະກົດ Yes ແລ້ວກໍໂຕນີ້ຂຶ້ນມາເນາະ ຄືໂອເຄ ເຮົາຈະກົດໂອເຄ ແລ້ວກໍກົດອອກເນາະ. ເອກະສານຂອງເຮົາວ່າມັນເປັນໄປຕາມທີ່ເຮົາເຮັດບໍ່ ຄືໂຕນີ້ເນາະ ຈະເປັນໄຊເສດຖາ OT ເລີຍ ພາສາລາວ ຕົວເລກຈະເປັນ Times New Roman ແລະ ພາສາອັງກິດກໍ Times New Roman ເນາະ. ເອກະສານເຮົາກໍຈະສຳເລັດໄປທີ່ຮຽບຮ້ອຍແລ້ວເນາະ.